ສະບາຍດີ ສະບາຍດີທຸກຄົນ ສະບາຍດີ ມາພົບກັບຊ່ອງວິລະມົນ ພາກິນພາທ່ຽວເດີທຸກຄົນເດີ. ກິນເຂົ້າສວຍ ມື້ນີ້ໄດ້ແກງເຫັດໃສ່ປາແຊລມອນເນາະ ແກງປາແຊລມອນໃສ່ເຫັດ ກິນກັບເຂົ້າເຈົ້າ ແລ້ວກະຊິມີແຈ່ວນ້ຳຜັກໜ້ອຍໜຶ່ງເນາະ. ມາກິນນຳກັນທຸກຄົນ ມາກິນນຳກັນເດີ. ເອົາວາງໄວ້ໃສເນາະ ວາງໄວ້ນີ້ແຫຼະເນາະ. ເຂົ້າເຊົ້າ ເຂົ້າສວຍ ເຂົ້າແລງຄືເກົ່າເນາະທຸກຄົນ. ຫາກໍກິນເຂົ້າເດ້ ມື້ນີ້ກິນເຂົ້າຂາວເນາະ. ແກງປາແຊລມອນໃສ່ເຫັດນາງລົມ ປາແຊລມອນທີ່ອັນພື້ນທ້ອງມັນ ຫຼືວ່າອັນເຂົາເຈົ້າ ອີ່ຫຍັງຫັ້ນນະ ເຂົາເຈົ້າເອົາຊີ້ນເອົາຫຍັງແລ້ວ ຍັງພື້ນທ້ອງ ຍັງໜັງ ຍັງອີ່ຫຍັງມັນຫັ້ນນະ ແລ້ວຂ້ອຍກໍເອົາມາແກງ ຫຼືວ່າເຮັດໝົກກໍແຊບເນາະ. ມື້ແລງຊິເຮັດໝົກຫຍັງຢູ່. ເພິ່ນວ່າເຮັດໝົກກໍແຊບ ແກງກໍແຊບໆ ແກງໃສ່ອັນເຫັດໝາກເລັ່ນ ແລ້ວກະສົ້ມພໍດີ ມະຂາມ. ກ້າງມັນກໍເອົາອອກງ່າຍໆ. ກິນນຳກັນເດີທຸກຄົນ. ບໍ່ໄດ້ອອກກຳລັງກາຍມື້ນີ້ສາມມື້ ພັກຜ່ອນ. ມື້ອື່ນນີ້ກໍອອກລະ. ແຊບ ແກງປາແຊລມອນ ພື້ນທ້ອງມັນ ແຕ່ສ່ວນຫົວສ່ວນຫາງ. ເຂົາເຈົ້າ ອັນ ປາດ ເຂົາເຈົ້າກໍບໍ່ໄດ້ປາດລ່ອນ ອັນນີ້ເອົາວ່າໄດ້ເດ້ ກໍຊິມີເນື້ອແບບນີ້ ມີເນື້ອ ມີພື້ນທ້ອງມັນໆ ແຊບ. ມັນຈະບໍ່ຂາວເນາະ ປາແຊລມອນ. ປາອັນອື່ນນີ້ມັນຈະມີລົດຂາວເດ້. ແຈ່ວນ້ຳຜັກນີ້ມັນຕ້ອງ ອັນ ເຂົ້າໜຽວ ບ່າຍ ແຊບ. ອໍ ເຮົາກິນເຂົ້າໜຽວບໍ່ໄດ້ ກະກິນກັບເຂົ້າເຈົ້ານີ້ແຫຼະ. ແຕ່ກິນເຜັດກໍບໍ່ໄດ້ນະ ຂ້ອຍນະ ທຸກຄົນເອີຍ. ເຫັດນາງລົມ. ກິນຫຍັງກໍກິນຕອນຫິວ ແລ້ວກໍແຊບໝົດເນາະ. ຄັນບໍ່ຫິວ ຊິແມ່ນອັນໃດກໍບໍ່ແຊບ. ຄັນຕອນຫິວໆ ແມ່ນແຕ່ຈ້ຳແຈ່ວ ກິນແຈ່ວ. ກໍຊິມີຕອນຊີ້ນແບບນີ້ແຫຼະ ປາແຊລມອນ ກໍບໍ່ໄດ້ມີແຕ່ກະດູກເດ້. ໄປແລ້ວທຸກຄົນ ເຈີກັນຄລິບໜ້າ. ເມນູໜ້າ ເມນູນີ້ຜ່ານ. ບາຍບາຍ.